ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ຂ້າພະເຈົ້າຢາກບອກວ່າສັງຄົມລາວຂອງພວກເຮົາໃນປັດຈຸບັນນີ້ ກຳລັງເດີນໄປແບບຫຼົງທິດຫຼົງທາງ, ເຫັນກົງຈັກເປັນດອກບົວ. ພວກເຮົາກຳລັງຖືກເບື່ອເມົາຈາກສັງຄົມຕາເວັນຕົກ, ຫຼົງລືມຄຸນຄ່າຮາກເຫງົ້າຄວາມເປັນຕົວຕົນຂອງຕົນເອງ, ຫຼົງລືມຮີດຄອງປະເພນີວັດທະນະທຳອັນດີງາມ ແລະ ມີຄຸນຄ່າຂອງບັນພະບຸລຸດເຮົາທີ່ໄດ້ສ້າງໄວ້ໃຫ້. ຂະນະດຽວກັນກໍພາກັນເຮີ ແລະ ແລ່ນນຳວັດທະນະທຳຂອງຕ່າງຊາດ ຫຼື ເວົ້າອີກຢ່າງໜຶ່ງວ່າ ນິຍົມຊາດອື່ນກໍວ່າໄດ້. ພ້ອມກັນນັ້ນ, ຊາວລາວພວກເຮົາເບິ່ງຄືວ່າຖືກຊາດອື່ນຕົວະຍົວະຫຼອກລວງ ໃຫ້ຫຼົງລືມສິ່ງຂອງທີ່ມີຄຸນຄ່າທີ່ບັນພະບຸລຸດຂອງພວກເຮົາສ້າງໄວ້ໃຫ້, ແລ້ວສັນລະເສີນເຍີນຍໍສິ່ງທີ່ບໍ່ມີຄຸນຄ່າ ຫຼື ສິ່ງທີ່ບໍ່ມີຕົວຕົນແທນ. ຄວາມຈິງແລ້ວ, ປະເທດລາວຂອງພວກເຮົານັ້ນ ມີສິ່ງຂອງທີ່ມີຄຸນຄ່າລາຄາແພງແບບປະເມີນຄ່າບໍ່ໄດ້ຫຼາຍທີ່ສຸດ, ທ່ານຜູ້ຊົມ. ສິ່ງເຫຼົ່ານີ້ລ້ວນແລ້ວແຕ່ເກີດມາຈາກພູມປັນຍາຂອງບັນພະບຸລຸດລາວເຮົາສ້າງໄວ້ໃຫ້ທັງນັ້ນ, ເຊັ່ນວ່າ ຂັບລຳຈັງຫວະຕ່າງໆ, ການປັ້ນໝໍ້ຫຼໍ່ໄຫ, ການຕ່ຳຫູກທໍໄໝທີ່ມີລວດລາຍເປັນເອກະລັກຂອງຕົນເອງ, ບໍ່ວ່າຈະເປັນອາຫານການກິນ, ວັດທະນະທຳການນຸ່ງຖືທີ່ເປັນເອກະລັກ, ຕະຫຼອດຮອດຮີດ 12 ຄອງ 14 ມີຮີດຄອງປະເພນີອັນດີງາມທີ່ປະຕິບັດກັນມາແຕ່ບັນພະບຸລຸດ. ສິ່ງເຫຼົ່ານີ້ລ້ວນແລ້ວແຕ່ມີຄຸນຄ່າທີ່ບໍ່ສາມາດປະເມີນເປັນຕົວເລກໄດ້. ນອກຈາກນັ້ນກໍຍັງມີສິ່ງຂອງທີ່ມີຄຸນຄ່າອື່ນໆທີ່ເປັນເອກະລັກຂອງລາວ ແລະ ມີແຕ່ໃນປະເທດລາວຂອງພວກເຮົາພຽງປະເທດດຽວເທົ່ານັ້ນ. ແຕ່ສິ່ງເຫຼົ່ານີ້ກັບບໍ່ໄດ້ຮັບການສົ່ງເສີມ, ອະນຸລັກຮັກສາ ແລະ ປົກປ້ອງໃຫ້ດີເທົ່າທີ່ຄວນ. ດັ່ງນັ້ນ, ຈຶ່ງເຮັດໃຫ້ສິ່ງທີ່ມີຄຸນຄ່າລາຄາແພງເຫຼົ່ານີ້ຖືກປະເທດອື່ນອ້າງສິດເປັນເຈົ້າຂອງ, ທັງໆທີ່ສິ່ງເຫຼົ່ານັ້ນເປັນຂອງປະເທດລາວ, ໂດຍສະເພາະແມ່ນວັດທະນະທຳການນຸ່ງຖື ຫຼື ການແຕ່ງກາຍຂອງເພດຍິງ, ການຂັບລຳ ເປັນຕົ້ນ. ໃນໄລຍະຜ່ານມານັ້ນ, ມີທັງປະເທດໄທ ແລະ ປະເທດກຳປູເຈຍ ທີ່ພະຍາຍາມພິກແຜ່ນດິນປີ້ນແຜ່ນຟ້າ, ປ່ຽນແປງປະຫວັດສາດ, ປ່ຽນແປງປະຫວັດຄວາມເປັນມາຂອງສິ່ງຂອງ ຫຼືວ່າສິ່ງທີ່ມີຄຸນຄ່າເຫຼົ່ານີ້ ໃຫ້ກາຍເປັນສິ່ງຂອງທີ່ມີແຫຼ່ງກຳເນີດມາຈາກປະເທດຂອງພວກເຂົາ. ທັງໆທີ່ສິ່ງເຫຼົ່ານີ້ເປັນຂອງປະເທດລາວ ແລະ ກຳເນີດໃນປະເທດລາວຂອງພວກເຮົາ. ຖ້າຫາກວ່າປະເທດລາວຂອງພວກເຮົາຫາກບໍ່ຂຸ້ນຂ້ຽວຂຶ້ນທະບຽນອະນຸລັກຮັກສາຢ່າງທ່ວງທັນແລ້ວ, ໂອກາດທີ່ສິ່ງເຫຼົ່ານີ້ຈະຖືກຕ່າງຊາດອ້າງເອົາໄປເປັນຂອງຕົນເອງກໍຄົງຈະບໍ່ໄກຢ່າງແນ່ນອນ, ທ່ານຜູ້ຊົມ. ເມື່ອຮອດເວລານັ້ນ, ປະເທດລາວຂອງພວກເຮົາກວ່າຈະຮູ້ສຶກຕົວວ່າສິ່ງເຫຼົ່ານັ້ນມີຄຸນຄ່ານັ້ນ ກໍຄົງຈະສວຍເກີນແກ້ແລ້ວ, ທ່ານຜູ້ຊົມ. ເພາະສະນັ້ນ, ເຖິງເວລາແລ້ວຫຼືຍັງທີ່ຄົນເຊື້ອຊາດລາວທຸກຊົນຊາດຊົນເຜົ່າ, ບໍ່ວ່າຈະຢູ່ຂອບແຄໃຈໃດຂອງໂລກນີ້, ຈົ່ງຊ່ວຍກັນປົກປ້ອງ, ອະນຸລັກຮັກສາມູນມໍລະດົກຕົກທອດອັນດີງາມ, ເຊິ່ງເກີດຈາກພູມປັນຍາຂອງບັນພະບຸລຸດເຮົາສ້າງໄວ້ໃຫ້ນັ້ນ, ໃຫ້ມັນຍັງຄົງຢູ່ຄູ່ກັບຊາດລາວຕະຫຼອດໄປ. ພວກເຮົາຄວນຍົກສູງນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ນ້ຳໃຈຄວາມເປັນລາວ, ປຸກກະແສຊາດນິຍົມ ແລະ ຈົ່ງພູມໃຈໃນຄວາມເປັນລາວ. ຊາດລາວບໍ່ເຄີຍນ້ອຍໜ້າໃຜໃນໂລກນີ້, ທ່ານຜູ້ຊົມ. ສະບາຍດີ.